ຫຼາຍພາກສ່ວນສືບຕໍ່ວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະຈາກກະຊວງໂຍທາທິການ ແລະ ຂົນສົ່ງ, ເຊິ່ງນຳໂດຍສະຫາຍ ລິດຕາ ຂັດທິຍະ, ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ວາງພວງມາລາອາໄລຮັກ ແລະ ຮູ້ບຸນຄຸນຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕໍ່ດ້ວຍຄະນະຈາກທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍສະຫາຍນາງ ຂັນແກ້ວ ຫຼ້າມະນີເຫງົ້າ, ຮອງຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະຈາກສານປະຊາຊົນສູງສຸດ ແລະ ສານປະຊາຊົນປະຈຳພາກເໜືອ ແລະ ພາກໃຕ້, ນຳພາຄະນະໂດຍສະຫາຍ ຄຳພັນ ບຸນພາຄົມ, ຮອງປະທານສານປະຊາຊົນສູງສຸດ. ຄະນະສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ນຳໂດຍສະຫາຍ ພູວົງ ອຸ່ນຄຳແສນ, ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ສະຫະພັນນັກຮົບເກົ່າແຫ່ງຊາດລາວ, ນຳພາຄະນະໂດຍສະຫາຍ ພົນໂທ ແສງນວນ ໄຊຍະລາດ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ. ສູນກາງສະຫະພັນແມ່ຍິງລາວ, ນຳພາໂດຍສະຫາຍ ນາງ ອາລີ ວົງໜໍ່ບຸນທຳ, ປະທານສູນກາງສະຫະພັນແມ່ຍິງລາວ. ຄະນະຈາກສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ນຳໂດຍສະຫາຍ ກອງແກ້ວ ໄຊສົງຄາມ, ກຳມະການສູນກາງພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ຄະນະຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ນຳໂດຍສະຫາຍ ມອນໄຊ ລາວມົວຊົງ, ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ກະຊວງສາທາລະນະສຸກ, ນຳໂດຍສະຫາຍ ດຣ. ບຸນແຝງ ພູມມະໄລສິດ, ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ. ຕໍ່ດ້ວຍຄະນະຈາກສູນກາງສະຫະພັນກຳມະບານລາວ, ນຳໂດຍສະຫາຍ ພອນສານ ວິໄລເມັ້ງ, ຮອງປະທານສູນກາງສະຫະພັນກຳມະບານລາວ. ຄະນະວິທະຍາຄານນາຍທະຫານບົກກົມມະດຳ, ນຳໂດຍພັນໂທ ບົວໄລ ສີລັກສາ, ຫົວໜ້າການເມືອງ ວິທະຍາຄານນາຍທະຫານບົກກົມມະດຳ. ອົງການໄອຍະການປະຊາຊົນສູງສຸດ, ນຳໂດຍສະຫາຍ ຄຳເພັດ ສົມວໍລະຈິດ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ອົງການກວດສອບແຫ່ງລັດ, ນຳໂດຍສະຫາຍ ວຽງທະວີສອນ ເທບພະຈັນ, ປະທານອົງການກວດສອບແຫ່ງລັດ ພ້ອມດ້ວຍຄະນະ ໄດ້ວາງພວງມາລາສະແດງຄວາມອາໄລຮັກຢ່າງສຸດຊຶ້ງ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ແລະ ເປັນຜູ້ນຳທີ່ດີເດັ່ນຂອງພັກຂອງຊາດ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ເຫື່ອແຮງ ແລະ ຄວາມເສຍສະຫຼະອັນແຮງກ້າ ເພື່ອພາລະກິດປະຕິວັດ, ເພື່ອການພັດທະນາປະເທດຊາດ.